ໃສພໍ່ເຈົ້າເດ ໄປໃສ? ບໍ່ ເດີເນາະ ສົງໄສຊິຫິວແຮງພີ່ນ້ອງເອີຍ ກິນ ສົງໄສຊິຖືກປາກພີ່ນ້ອງເອີຍ ບໍ່ປາກບໍ່ຕີງ ໄດ້ກິນຢ່າງດຽວ. ຊື້ໝາກເງາະມາແຕ່ພຸ້ນແຫຼະພີ່ນ້ອງ ສະຫວັນພຸ້ນແຫຼະ. ຮະ? ໃຫ້ລຸງຊໍ ໃຫ້ລຸງກິນບໍ່? ເອົາ ອັນນີ້ເງິນແມ່ໃຈດີເດີ ເພິ່ນຝາກມາໃຫ້ ແລ້ວແຕ່ເຈົ້າຊິໃຊ້ຈ່າຍ. ຜ່ານໄປຫຼາຍມື້ຫຼາຍວັນ ເປັນຈັ່ງໃດເນາະ ໜ້າຈະກັບມາແລ້ວພີ່ນ້ອງເອີຍ ທາງນ້ອງຮັງ ທາງແມ່ເປັນຈັ່ງໃດເນາະ ເຊົາຫາຍດີແລ້ວບໍ່ ຫຼືວ່າຍັງຢູ່? ມາຮອດຈອດເຖິງກະ ໂອ້ຍ ພີ່ນ້ອງເອີຍ ກັບຟ້າກັບຝົນເລີຍ ຟ້າຝົນກໍເລີ່ມປ່ອຍປາຍຕົກມິດລົງມາແຫຼະ ປົກກະຕິກະຈະຮອດກ່ອນຫຼາຍຊົ່ວໂມງຢູ່ພີ່ນ້ອງເນາະ ພໍດີວ່າແວະຢ້ຽມຢາມເຂດຂອງທາງນ້ອງສາຍພອນ ທີ່ຖືກລົດຊົນຫັ້ນແຫຼະພີ່ນ້ອງເນາະ ຢູ່ບ້ານລະບົບກາງໂພ ອີ່ຫຍັງນີ້ແຫຼະພີ່ນ້ອງເອີຍ ລືມແຫຼະ ຊື່ບ້ານກໍຈະວ່າຈຳຍາກແທ້ ເອົາແຫຼະພີ່ນ້ອງເນາະ ມາເບິ່ງນຳກັນອີກມື້ນີ້ເນາະ ທາງພະລັກນ້ອຍເຮົາເປັນຈັ່ງໃດເດເນາະ ຈະວ່ານອນຫຼັບຕອນຄ່ຳຕອນແລງມາຈັກຫຼອກ ອັນນີ້ພີ່ນ້ອງເອີຍເນາະ ຟ້າຝົນກໍເລີ່ມມາແລ້ວເດ້ບາດນີ້ພີ່ນ້ອງເອີຍເນາະ ເອົາ ຫັ້ນແຫຼະພີ່ນ້ອງເນາະ ເອົາໝາກເງາະກັບຂະໜົມ ຂະໜົມທອດມາຝາກຫ້ອຍໄວ້ນີ້ກ່ອນເນາະ ເອົາ ພີ່ນ້ອງເນາະ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ ຊ່ວງຈະຄ່ອຍຄ່ຳລົງແລງເນາະ ໃນຊ່ອງຂອງທາງແມ່ນ້ອງເປວເນາະພີ່ນ້ອງເນາະ ຖືວ່າເປັນອີກຊ່ອງໜຶ່ງ ຫ່າງເຫີນກັນສອງສາມມື້ ຕັ້ງແຕ່ເຮົາເມືອບ້ານນະ ທີ່ຕິດຕາມເຂດຂອງທາງນ້ອງຄຳດີເນາະພີ່ນ້ອງເນາະ ແລ້ວກະບໍ່ມີຄລິບລົງຫັ້ນແຫຼະພີ່ນ້ອງເນາະ ຄັນຊິເວົ້າແລ້ວກະ ກໍເລີຍບໍ່ໄດ້ອັບໂຫຼດຄລິບລົງໃຫ້ທາງປ້າລຸງ FC ເຮົາໄດ້ຮັບໄດ້ຊົມນຳກັນເນາະພີ່ນ້ອງເນາະ ເອົາ ເດີນທາງຂຶ້ນມາລອບນີ້ກະທາງນ້ອງຮັງເນາະ ຫຼືວ່າທາງຄອບຄົວຂອງທາງອາເຈືອນນີ້ກະຈະມີຂ່າວດີສຳລັບທາງຜູ້ໃຫຍ່ໃຈບຸນເນາະ ມອງທ່ານເຫັນຢູ່ເນາະພີ່ນ້ອງເນາະ ແຕ່ວ່າມາມື້ນີ້ກະຈະມີມອບເງິນຈຳນວນ 400,000 ກີບເນາະ ຈາກທາງພີ່ໃຈດີເນາະ ຫຼືວ່າທາງແມ່ໃຈດີເພິ່ນໄດ້ຝາກມາກ່ອນໜ້າແລ້ວພີ່ນ້ອງເອີຍ ທີ່ວ່າບໍ່ຊຽງວ່າຊິເຂົ້າມາມອບແລ້ວ ບາດນີ້ທາງນ້ອງຮັງໄດ້ກັບເມືອບ້ານ ໄປຢ້ຽມຢາມແມ່ລາວກ່ອນ ກໍໄດ້ມາແລ້ວບໍ່ທັນ ມອບບໍ່ທັນຊ້ຳພີ່ນ້ອງເນາະ ທາງແມ່ເພິ່ນຝາກມານີ້ເທົ່າໃດພີ່ນ້ອງເອີຍ ເບິ່ງກ່ອນ 1,000 ບາດບໍ່ ປະມານ ໂອເຄເນາະ 1,000 ບາດພີ່ນ້ອງເອີຍເນາະ ທາງແມ່ເພິ່ນວ່າໃຫ້ເປັນເງິນສົດໃຫ້ທາງນ້ອງຮັງເນາະ ໄວ້ໃຊ້ຈ່າຍໃນຄອບຄົວ ເນື່ອງໃນວັນເກີດຫຼານສາວວ່າຊັ້ນເນາະ ທາງແມ່ເພິ່ນຂຽນມາພີ່ນ້ອງເນາະ ກໍໄດ້ຮ່ວມທຳບຸນກັບທາງນ້ອງຮັງນີ້ແຫຼະພີ່ນ້ອງເນາະ ເອົາກະ 1,000 ບາດ ແລ້ວທາງແມ່ເພິ່ນວ່າໃຫ້ທາງບໍ່ຊຽງນີ້ຫັກເອົາຢູ່ໃນນີ້ 300 ບາດເນາະ ບໍ່ຊຽງກໍແຕກເປັນເງິນກີບມາແລ້ວພີ່ນ້ອງ ເລີຍຊິມອບໃຫ້ເງິນທາງນ້ອງເພິ່ນ 400,000 ກີບເນາະພີ່ນ້ອງເນາະ ຫັ້ນແຫຼະພີ່ນ້ອງ ແລ້ວກະລຸ້ນຊົມນຳກັນອີກມື້ອື່ນ ແລ້ວກະຕໍ່ໄປອີກເນາະ ທາງນ້ອງຮັງ ຫຼືວ່າທາງພະລັກນ້ອຍເຮົານີ້ຊິມີຂ່າວດີເຂົ້າມາອີກຢູ່ເນາະພີ່ນ້ອງເນາະ ຕິດຕາມເບິ່ງນຳກັນ ທາງພໍ່ນ້ອງເປວນີ້ຈະຖ່າຍເປັນເຄສໃຫ້ຕິດຕາມຮັບຊົມເນາະ ເພາະວ່າເຮົາເຂົ້າມາຊຸມື້ຢູ່ແລ້ວນະພີ່ນ້ອງເອີຍເນາະ ເອົາ ກະຫັ້ນແຫຼະພີ່ນ້ອງເນາະ ກະຂອບມຸກຂອບໃຈທາງແມ່ໃຈດີເນາະ ຢູ່ທາງຝັ່ງໄທນຳຫຼາຍໆເນາະພີ່ນ້ອງເນາະ ໄປ ດຽວເປັນຈັ່ງໃດເນາະ ໃສ ຕື່ນແລ້ວບໍ່ນ້ອງຮັງ? ໃສ ປຸກຢູ່ຫາ ໂອ້ຍ ມານອນ ຕື່ນນັ້ນແທ້. ໂອ້ຍເນາະ ບໍ່ໄດ້ ບໍ່ໄດ້ ບໍ່ໄດ້ແບບນີ້. ບໍ່ເອົາແບບນີ້ ມານອນຕື່ນສວຍ ນອນຫຼັບນອນແລງແບບຊີ້ນີ້ ບໍ່ໄດ້ ບໍ່ໄດ້. ບໍ່ຜ່ານ ບໍ່ຜ່ານແບບນີ້. ຄັນລຸງມານີ້ຕ້ອງຍ່າງມາເປີດປະຕູໂລດ. ມາຮອດນອນບາດນີ້ ໂອ້ຍ ພະລັກນີ້. ເອົາ ຂຶ້ນມາລອບນີ້ກໍຄືເກົ່າຄືເດີມເດີພີ່ນ້ອງເດີເນາະ. ຝາກພີ່ຝາກນ້ອງ FC ເຮົາ ຕິດຕາມຮັບຊົມນຳກັນອີກເນາະພີ່ນ້ອງເນາະ ແຕ່ລະເຂດແຕ່ລະຄອບຄົວເນາະ. ສຳລັບທາງນ້ອງຄຳດີກະໜ້າຈະວັນຈັນ ດຽວເຄື່ອນຍ້າຍຂຶ້ນມາເນາະພີ່ນ້ອງເນາະ. ດຽວອັນນັ້ນກະດຽວສຽງຟັງເບິ່ງມື້ອື່ນພຸ້ນລະ ດຽວຊິໂທຖາມອັບເດດໃຫ້ພີ່ໃຫ້ນ້ອງຕິດຕາມເບິ່ງນຳກັນອີກ ອາການຂອງທາງນ້ອງຄຳດີວ່າຊິເປັນຈັ່ງໃດແດ່. ເພາະວ່າມື້ນີ້ມັນຢ້ານບໍ່ທັນແລ້ວພີ່ນ້ອງ ຟ້າຝົນມາເລີຍ ປຸກປັກປຸກປັກຢູ່ ຟ້າຝົນກໍຕົກ. ໂອ້ ມື້ນີ້ບໍ່ລົງມາຂ້າງລ່າງເລີຍມື້ນີ້ເນາະ. ໃສ່ໃຫ້ລຸງຂຶ້ນໄປເທິງພຸ້ນບໍ່? ປ້າ ເຮືອນແນວນີ້ ອໍ ຖ້າບໍ່ສັງເກດອີ່ຫຼໍນີ້ບໍ່ເຫັນເດ້ນີ້. ມີສິ່ງລຶກລັບທີ່ປາກົດຂຶ້ນ ພີ່ນ້ອງເອີຍ. ໂອ້ ລະວັງເດີນີ້. ໂອ້ ຫັງບັກໃຫຍ່ໜຶ່ງພຸ້ນ. ໂອ້ ນີ້ພີ່ນ້ອງເອີຍ ບໍ່ຕ້ອງໄປຫາໃນປ່າໃນດົງ ຄົງໄພ ຢູ່ໜ້າເຮືອນເລີຍ ຕັນໄວ້ໃຫ້. ຮຶບ ໃສ່ ຕື່ນແຫຼະ. ອາໂທ້ ຍຸງກັດບໍ່? ຫງາຍທ້ອງປາງ່າງບໍ່? ໃສ່ ອັນນີ້ໄດ້ ອັນນີ້ເນາະ. ໃສ່ ເປັນແນວໃດ? ດິນນຳແດ່ເດີ ດິນນຳແດ່ເດີ. ບໍ່ໄດ້ເຫັນຫຼາຍມື້ແລ້ວກະ ໂອ້ ເນາະ. ເອົາ ເອີຍ ໄປນອນຕອນແລງບໍ່? ໂອ້ຍ ເນາະ ເອົາ ສະບາຍດີຍາມຄ່ຳຍາມແລງ. ເອົາ ນັ່ງກ່ອນ ຫາກໍມາຮອດ ລຸງກໍເມື່ອຍເດ້ເຮີ້ຍ. ເດີນທາງມາຮອດປະມານເກືອບ 4 ໂມງເຄິ່ງນີ້ແຫຼະພີ່ນ້ອງ ມາຮອດແລ້ວກໍຝົນຕົກເລີຍ. ເອົາ ຈະກິນອັນນີ້ດີກວ່າເນາະ. ເອົາ ຕື່ນມາແລ້ວລົດຈັ່ງບໍ່ນັ້ນ. ກິນໝາກເງາະຫວານໆ ເອົາ ໂອ້ ເອົາ ຈັບເອົາ ເບິ່ງລຸງຈັບໃຫ້ເບິ່ງ ເບິ່ງ. ເອົາ ເອົາ ແຂ້ວບໍ່ມີເດ້ນີ້ ຫຼືວ່າເອົາຂະໜົມບໍ່? ເອົານັ້ນກໍໄດ້ ເອົາ ໝາກໄມ້ຫັ້ນແຫຼະ. ໂທ້ເນາະ. ຮ້ອນບໍ່? ຄືເຈົ້າຄືບໍ່ເປີດພັດລົມໃຫ້ລູກແດ່? ເປີດໂລດ. ກິນ ກິນ ຊິໄດ້ຊ່ວງນອນ. ກິນເດີ ຊິໄດ້ຊ່ວງນອນ. ໂອ້ ລືມຊື້ໝາກຂໍ້ມາໃຫ້ເນາະ. ເອົາໝາກຂໍ້ມາແກະໃຫ້ດີ ຍາວຈວດເດີ. ນີ້ເປັນຂອງຫວານມັກຢູ່. ຄັນສົ້ມນີ້ພໍແຮງແຫຼະ. ໂດຍ. ເປັນຈັ່ງໃດເອີຍ? ບໍ່ ເປັນຈັ່ງໃດ? ຮະ ມາໄດ້ຈັກມື້ແລ້ວນ້ອງ? ມາແຕ່ບ້ານແດ່. ຫາກະເມືອ. ມື້ນີ້ບໍ່? ໂດຍ. ໂອ້ ຫາກະມາມື້ນີ້. ໂອ້ ສະແດງວ່າເມືອຕັ້ງແຕ່ມື້ນັ້ນແຫຼະ ຫາກະມານີ້ເນາະ. ໂດຍ. ເປັນຈັ່ງໃດແດ່ ລ່າສຸດທາງເຂົາແຂງແຮງຢູ່ບໍ່? ເຊົາແລ້ວ? ເຊົາ ບໍ່ເຊົາປານໃດ. ໄດ້ມາຫາໝໍຢູ່ບໍ່? ໂດຍ ລາວ ເຮົາເມືອນີ້ລາວໄປຫາໝໍ. ຕອນນີ້ແມ່ເຈົ້າຢູ່ໂຮງໝໍບໍ່ດຽວນີ້ນະ? ລາວໄປໂຮງໝໍ ລາວໄປໂຮງໝໍແບບຜີ ລາວເຮັດນັ້ນຄືວ່າ. ບໍ່ໄດ້ໄປຫາໝໍແພດນີ້ບໍ່? ໂດຍ ໄປຫາໝໍນັ້ນ. ໄປຫາໝໍແບບໝໍເປົ້າໝໍຫຍັງນີ້? ໂດຍ. ໂອ້ຍ ມັນຊິເຊົາງ່າຍຢູ່ບໍ່ເນາະ ຄືບໍ່ພາລາວມາຫາໝໍອັນນີ້. ເປັນຈັ່ງໃດ ຄືຫຍັງແທ້ນະ? ລາວຢາກນຳ. ຢາກກິນນົມບໍ່? ໂດຍ. ເອົາອັນໄມ້ມາໃຫ້ອ້າຍກ່ອນກໍໄດ້ ເອົາໄປອັນ ໄປເອົານົມໃຫ້ລູກກິນກ່ອນກໍໄດ້ ໄປ ໃຫ້ລາວ ດຽວຈັ່ງຍ່າງມາຫາອ້າຍເດີ. ດຽວນັ່ງກັບຜູ້ບ່າວນ້ອຍເພິ່ນກ່ອນ. ກັດເອົາ ຢ່າໄປອົມເລີຍ ມັນອຶກລົງເລີຍແຫຼະ. ເນາະ ຄືຢູ່ເປີດພັດລົມນີ້ມັນກໍເຢັນແຫຼະ. ໃສພໍ່ເຈົ້າເດ ໄປໃສ? ບໍ່ ເດີເນາະ ສີຊົງຊິຫິວແຮງພີ່ນ້ອງເອີຍ ກິນຢ່າງດຽວ ບໍ່ເວົ້າບໍ່ປາກ. ໂອ້ ບໍ່ໄດ້ສົນຫຍັງເລີຍ ກິນຢ່າງດຽວ. ເອົາບໍ່ກ້ວຍທອດນີ້ ຮະ ຕົວນີ້ບໍ່? ຢ້ານບໍ່? ເຮົາບໍ່ຕ້ອງຢ້ານດອກ ອາ ມ້ຳໂລດ. ເຈົ້າຊິມເບິ່ງກ່ອນ ໃສ ໂອ້ ໃສ່ຊົງຊິຫິວແຮງພີ່ນ້ອງ. ປົກກະຕິນີ້ເດັກນ້ອຍຕື່ນມານີ້ ຖ້າບໍ່ຫິວນີ້ ຕື່ນມານີ້ຊິບໍ່ກິນຫຍັງເລີຍ ອັນນີ້ຕື່ນມານີ້ເອົາໃຫ້ນີ້ກິນເລີຍ. ໃສ່ລູກ ມາ ຫັນມາພີ້ກ່ອນ. ຢູ່ດີໆນີ້ເນາະ ຊົງຜົມລາວກະ ໂອ້ ສົງໄສຊິຖືກປາກພີ່ນ້ອງເອີຍ ບໍ່ປາກບໍ່ຕີງ ໄດ້ກິນຢ່າງດຽວ. ຊື້ໝາກເງາະມາແຕ່ພຸ້ນແຫຼະພີ່ນ້ອງ ສະຫວັນພຸ້ນແຫຼະ. ພໍແວະລົງໄປຫາທາງນ້ອງຄຳດີກ່ອນຊິເດີນທາງຂຶ້ນມາ ກໍເລີຍຊື້ມາໄວ້ອັນນີ້ແຫຼະ ມາຝາກເພິ່ນນີ້ແຫຼະ. ເອົາ ກິນ ມ້ຳ ແຊບບໍ່? ເນາະ ມັນຢາກແຂງບໍ່? ວ່າຄືນິ້ມຢູ່ລຸງນັ້ນຢູ່ ຄືກິນນັ້ນຢູ່. ເອົາ ກິນຕົວນີ້ກ່ອນກໍໄດ້ນີ້. ໝາກເງາະມັນ ໂອ້ ຫວານເດ້ເນາະ. ເບິ່ງກ່ອນ ຊິຫາໜ່ວຍມັນໄດ້ໃຫຍ່. ຫາກໍມາຮອດມື້ນີ້ພີ່ນ້ອງເອີຍ ລາວກໍເນາະ ໄປຢ້ຽມຢາມ ແຕ່ວ່າຄືເຈືອງນີ້ໄປສົ່ງແລ້ວກໍກັບມາ ເພາະວ່ານ້ອງເພິ່ນກໍມາເຮັດວຽກເຮັດງານແດ່ ມາເຮັດໃນຄອບຄົວເນາະ. ໃສ ເອົາ ຫັ້ນ ໃຫ້ຫຍັງກໍເອົາອັນນີ້ເນາະ. ໂອ້ ດີໆ ກັດເອົາເດີ. ໃຜຢູ່ດອກ ເດັກນ້ອຍ ຊັ້ນຮູ້ຈັກຄ້ຽວຢູ່ພີ່ນ້ອງ ຈັກຄ້ຽວ ຮູ້ຈັກອັນນີ້ຢູ່ ເຮັດໄດ້ຢູ່ດອກ. ເນາະ ເອົາ ດຽວຊິໃຫ້ທາງອາເຈືອງແຫຼະພີ່ນ້ອງເອີຍ ເມືອຕັດຫຍ້າຢູ່ເຮືອນກ່ອນ. ເຂົ້າໄປເບິ່ງແລ້ວກໍກິນນີ້ອອກມາກິນນີ້ ປາດໂທ້ ພີ່ນ້ອງເອີຍ ຫົກ ຄືເລີຍ. ບວກກັບໄກ່ນ້ອຍກະຕ່າຍ ຈັກມາແຕ່ທາງໃດພີ່ນ້ອງ ສາມ ສອງໂຕ ສົງໄສເຂົ້າໄປໃນຫັ້ນອອກມາບໍ່ໄດ້ ແລ້ວໝາເຂົ້າໄປນະ ມັນກັດຢູ່ຫັ້ນພີ່ນ້ອງ. ນ້ອງຕາຍສອງໂຕ ຈັກຊິແມ່ນໄກ່ໄປແລ້ວ. ເນາະ ໂອ້ ມັນຊິແຊບແຮງເນາະ ບໍ່ເວົ້າບໍ່ຕີງເລີຍ ບໍ່. ເຈົ້າ ເຈົ້າ ນີ້ເນາະ. ມີຫຍັງມາຖືກເລັບມືວ່າຄືອັນນັ້ນແທ້. ໂອ້ຍ ປາຫຼັກນ້ອຍນີ້ບໍ່ໄດ້ແລ້ວພີ່ນ້ອງ. ກິນແລ້ວມັນມາປ່ອຍລົມໃສ່ລຸງອັນນີ້. ໂອ້ຍ ນ້ອງຮັງເວົ້າໄວ. ກິນມີຄວາມສຸກຍັງບໍ່ພໍພີ່ນ້ອງເອີຍ ປ່ອຍລົມໃສ່ກິນນີ້ຫຼັງກຸບລົດ. ໂອ້ຍ ເກີນໄປ ເບິ່ງຫາ. ປ້າ ມືເປັນຫຍັງຄືເນົ່າແທ້ນີ້? ເລັບມືລາວເປັນຫຍັງນ້ອງຮັງ? ໄມ້ທັບມືບໍ່ນີ້ ມັນຫຍັງຄືດຳແທ້? ໂອ້ຍເນາະ ແຕ່ກໍ ໃສນີ້ ນີ້ ມັນເຫ່ຍນີ້ ເອົ້າ ຖິ້ມເດີລຸງ ຖິ້ມເດີ ມັນເປື້ອນແລ້ວໂຕນີ້. ນີ້ເດີ ຖິ້ມກ່ອນ ເອົາ ຈັ່ງໄປເກັບເດີ. ພໍໄດ້ ມັນນີ້ກິນອີ່ມແລ້ວມັນປ່ອຍລົມໃສ່ກັນ ກໍບໍ່ໄດ້ແບບນີ້ພີ່ນ້ອງ. ດີແຕ່ບໍ່ມີກິ່ນ ມີແຕ່ສຽງຊື່ໆ ຍັງໄຄເດ້. ຈັກໜ້ອຍກິນອີ່ມແລ້ວ ຈັກໜ້ອຍກໍມີສຽງແລ້ວບາດນີ້ ຈັກໜ້ອຍກໍຫຼິ້ນແລ້ວບາດນີ້. ເອົາ ເຊັດປາກກ່ອນ ເຊັດປາກ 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 ເອົາ ເປື້ອນເນາະ. ໂທ້ ກ້ວຍທອດ ຊິ້ນໜຶ່ງພີ່ນ້ອງ ພະຍາຍາມບິກິນນະ ເບິ່ງແດ່ ບໍ່ປະບໍ່ຖິ້ມເດ້ ຄ້ຽວກິນຈົນວ່າແນ່ນີ້ດີ. ຂອງພໍ່ຈັ່ງວ່າມາໄດ້ ອັນນີ້ນອນພີ່ນ້ອງເນາະ. ເພາະວ່າຫາກະມາເມື່ອຍ ແລ້ວພາກັນນອນພັກຜ່ອນທາງນ້ອງເພິ່ນ. ເອົາ ເອົາແຫຼະ ເອົາໄວ້ກິນເບິດເລີຍນີ້ເດີ ເບິດຖົງຫັ້ນແຫຼະ. ອໍ ມີເອົາໜ່ວຍໃຫຍ່ແທ້ ແກ່ບໍ່? ແກ່ບໍ່? ເອົາວາງປາຍໄປກ່ອນ ຄັນວ່າຢາກໃຫ້ແກ່ ເອົາຍື່ນໃຫ້ລຸງໃໝ່ ເອົາ ແກ່ບໍ່? ແກ່ບໍ່? ໂອ້ ໃຫ້ແກະ. ໂອ້ຍ ເບິ່ງ ຊິແກະໄດ້ບໍ່ນີ້? ມັນຄືໜ່ວຍໃຫຍ່ແທ້ ມັນໝາກທຸລຽນແທ້ນີ້. ແຕ່ລາວກິນແທ້ນີ້ ບໍ່ໃຫ້ເຫຼືອເດ້ ມັນໃສ່ແຊບນີ້. ເອົາລ້າງຄໍ. ຫາກິນແລ້ວກໍຢ່າອີ່ມ ແລ້ວກໍຍູ້ນໃຫ້ບາດນີ້. ກ້ວຍທອດນະ ເອົາໝາກນີ້ ເອົາ ອີ່ມແລ້ວບາດນີ້ພີ່ນ້ອງ ໝາກເງາະເບິດສອງໝາກປາຍ ກ້ວຍທອດໜຶ່ງຊິ້ນ. ໂອ້ ແຫ້ນອີກແລ້ວເນາະ. ເອົາ ໂອ້ ກິນຢ່າງມີຄວາມສຸກ ນີ້ແຫຼະພີ່ນ້ອງ ພີ່ນ້ອງ ກິນແລ້ວບໍ່ໄດ້ອັນນີ້ຫຍັງ. ເອົາ ມື້ນີ້ກໍນີ້ແຫຼະພີ່ນ້ອງເອີຍ ມາຈະຄ່ອຍຄ່ຳແລງແດ່ຈັກໜ້ອຍເນາະ. ໃສ ແລ້ວລະບໍ່ນ້ອງຮັງ? ທັນໄດ້ນອນບໍ່? ເອີຍ ເອົາ ໃສ ເປັນຈັ່ງໃດ? ສົງໄສເມືອເຮືອນພຸ້ນແລ້ວກໍຊິຫິວແຮງແຫຼະພີ່ນ້ອງ. ຢູ່ພຸ້ນຮ້ານຄ້າຮ້ານຂາຍກໍຍາກຢູ່ເດ້ ຢູ່ບ້ານ ຮະ ມີສຽງແລ້ວບາດນີ້ພີ່ນ້ອງ ມີສຽງແລ້ວ ກິນອີ່ມແລ້ວ. ແມ່ນຫຍັງ? ຮະ? ໃຜ? ໃຜ? ໂອ້ຍ ໃຄຢູ່ໄຟຟ້າບໍ່ຫຼັບເນາະ ຄັນໄຟຟ້າຫຼັບນີ້ພໍແຮງແຫຼະ. ໂອ້ຍ ເປັນຫຍັງນີ້? ກິນແລ້ວອີ່ມແລ້ວບໍ່ລຶກໃສ່ກັນບາດນີ້ ບໍ່ ແມງເນາະ. ໂອ້ ບໍ່ຕິແລ້ວນີ້ພີ່ນ້ອງ ເງາະແມງ ໃນແມງ ເນາະ ຈະໄປກິນໃນມັນເລີ. ກິນອີ່ມແລ້ວກໍຫຼິ້ນແລ້ວບາດ. ເອົາ ອັນນີ້ປິດໄວ້ກ່ອນ ອັນນີ້ເດີ. ເນາະ ໃສ່ນ້ອງຮັງແລ້ວລະບໍ່? ເອົາ ບໍ່ເປັນຫຍັງ ຂໍແຕ່ວ່າລາວບໍ່ໃຫ້ກໍໄດ້ ມານັ່ງນີ້ແຫຼະ ມານັ່ງ ເອົານອນລົງຫັ້ນກໍໄດ້ ໄດ້ບໍ່? ບໍ່ໄດ້ສຽບທ້ອງສຽບຫຍັງບໍ່? ບໍ່ ລາວຢາກນອນ ຢາກນອນ. ໃສອູ່ເຮົາເດ້ ຢູ່ໃສ? ຢູ່ນຳ ຢູ່ຕາລາງບໍ່? ໂດຍ ຢູ່ຕາລາງພຸ້ນແຫຼະ ມາໃສ່ອູ່ນີ້ກໍນອນແລ້ວເດັກນ້ອຍ. ອ້າວ ກິນອີ່ມບໍ່ລຶກຖິ້ມໃສ່ກັນບາດນີ້. ອ້າໂທ້ເນາະ. ເອົາ ດຶກກະຢ່າແລ້ວພີ່ນ້ອງ ຫຍັງກະຢ່າ ປ່ອຍລົມໃສ່ຂ້ອຍກິນນີ້ ໄປ ອາລົມດີຊິລອກມື້ນີ້ນະ ໄປ ເຈັບທ້ອງບໍ່ຈັກ ຄືບໍ່ເອົາວິກໃສ່ແດ່ ມີບໍ່ຢາຫຍັງທາໃຫ້ລູກແດ່ ໝົດແລ້ວ ໄປຊື້ມາໄວ້ ບໍ່ແກະ ນີ້ ນີ້ ກິນນີ້ ກິນນີ້ກ່ອນ ຮະ ໃຫ້ລຸງຊໍ ໃຫ້ລຸງກິນບໍ່ ນີ້ ຫວານ ຫວານແຮງກໍມາ ແຊບ ໂອ້ຍ ບໍ່ເອົາເລີຍ ຂີ້ປາກເຈົ້າວ່າຈະໄປກິນ ກິນໂລດເຈົ້າ ຂອງເຈົ້າ ບໍ່ເອົາ ເບິ່ງແດ່ ຈັກຖືກຕີນຖືກຫຍັງເວີຍ ເອົາໃຫ້ແມ່ບໍ່ ເພິ່ນຮັກ ພີ່ນ້ອງເອີຍ ເພິ່ນຮັກ ເອົາກິນແລ້ວກໍເອົາໄປໃຫ້ແມ່ ເນາະ ເອົາ ຫັນອຽງມາພີ້ກໍໄດ້ເນາະ ຫັນອຽງມາພີ້ກໍໄດ້ ເອົາ ບາດນີ້ ເປັນຫຍັງກິນອີ່ມເຮັດແນວນັ້ນບໍ່ນະ ບໍ່ ໂອ້ ໄຂ່ກີດີນີ້ ມື້ນີ້ທາງເດັກນ້ອຍຢາກອອກແອວນະຈັກໜ້ອຍພີ່ນ້ອງ ອັນເຈົ້າຫັນມາພີ້ກ່ອນກໍໄດ້ ນ້ອງຮັງ ຫັນໜ້າມາໃສ່ກ້ອງພີ້ກ່ອນກໍໄດ້ ຢາກນອນຫັ້ນແຫຼະນີ້ນະ ກັບເດີນທາງມາກະອັນນັ້ນແດ່ ທາງຍາກ ທາງມາໄກເນາະ ກໍປົກກະຕິແຫຼະ ໂອ້ຍ ຢາກນອນນະນີ້ເນາະ. ບໍ່ເອົາອູ່ມາໄວ້ເຮີ້ຍເນາະ. ເອົາ ເບິ່ງກ່ອນຊະພີ່ນ້ອງເອີຍ ມີແຕ່ວ່ານະ ໜຶ່ງ ສອງ ສາມ ສອງ ສາມ ສີ່ ເອົາ ເອົາ ຫຍັບມາພີ້ແດ່ຈັກໜ່ອຍ. ເຈົ້າເອົາອັນນັ້ນກໍໄດ້ ເຈົ້າເອົາກິນແລ້ວເຈົ້າເອົາຜ້າປົກກໍໄດ້ ອັນນັ້ນກໍ ເພາະວ່າລາວບໍ່ໃຫ້ ເຈົ້າເອົາກິນໄປພຸ້ນແລ້ວຈັ່ງຫັນມາແລ້ວເອົາຜ້າປົກ ເອົາ ຫັ້ນແຫຼະ ເອົາໃຫ້ນົມໃຫ້ລູກກິນກ່ອນ ແລ້ວຫັນໜ້າແລ້ວເອົາຜ້າປົກເອົາ. ເດັກນ້ອຍມັນຢາກນົມ ເອົາຜ້າປົກເອົາ ແລ້ວຫັນມາຫາອ້າຍພີ້ ບາດນີ້ຫຍັບມາພີ້ ໄດ້ບໍ່? ພີ່ນ້ອງ ກິນແລ້ວກໍລຶກ ອັນນີ້ເນາະ. ມື້ນີ້ກໍຈັ່ງວ່າຈັ່ງຄຸຍກັນອີກໃໝ່ຊະເນາະ. ອັນນ່າ ຕ່າງຄົນກໍຕ່າງເມື່ອຍພີ່ນ້ອງເອີຍ ທາງລຸງນີ້ກໍມາກໍເມື່ອຍແລ້ວ ແຕ່ວ່າຍັງຊິໄປຕໍ່ຢູ່ພີ່ນ້ອງເອີຍ ບໍ່ໄດ້ນັ້ນຫຼອກ. ດຽວຊິພ່ວງໄປຢ້ຽມຢາມເພິ່ນທາງນ້ອງອອນກ່ອນເນາະ. ແລ້ວກະນີ້ແຫຼະ ດຽວມື້ອື່ນອ້າຍຊິມີແນວມາໃຫ້ອີກເດີ. ດຽວຕິດຕາມເບິ່ງນຳກັນພີ່ນ້ອງ ຢູ່ນີ້ແຫຼະ. ຄັນວ່າອາເຈືອງຊ່ວງນີ້ອັນຍັງຖອນອັນນັ້ນຄືເກົ່າຢູ່ບໍ່? ຄິດວ່ານັ້ນອ້າຍວ່າມື້ອື່ນຢາກໃຫ້ລາວໄປຕັດຫຍ້າຢູ່ເຮືອນໃຫ້ແດ່ວ່າ. ເປັນຫຍັງ ອັນຮອບເຊົ້າດຽວອ້າຍຊິເຂົ້າມາຫາອີກເທື່ອໜຶ່ງເດີ. ເອົາ ດຽວຫັ້ນລະພີ່ນ້ອງ ໃຫ້ທາງນ້ອງໆເພິ່ນນອນພັກຜ່ອນ. ໃຫ້ລາວອັນ ໂອ້ຍເນາະ ຍັດນົມເຂົ້າໄປອີກ. ໂອ້ຍ ໂອ້ ດີໆເດ້ອັນນີ້ເນາະ. ເອົາແປ້ປົກໄວ້ ບາດນີ້ປິດໄວ້ ດຽວມັນຊິເຂົ້າກ້ອງລຸງ. ໂອເຄ ເອົາ ມັນຫັນໜ້າມາມອງກ້ອງໝົດກ່ອນ. ເອົາ ອັນນີ້ເງິນແມ່ໃຈດີເດີ ເພິ່ນຝາກມາໃຫ້ ແລ້ວແຕ່ເຈົ້າຊິໃຊ້ຈ່າຍໄວ້ຊື້ຂອງຈຳເປັນ ເປັນພວກຢາພວກຫຍັງ ລະຊື້ມາໄວ້ໃຫ້ລູກກໍໄດ້ເດີ. ອັນນີ້ເພິ່ນບໍ່ໄດ້ໃຫ້ບໍ່ຊຽງຊື້ມາໃຫ້ ມີແຕ່ໃຫ້ເອົາເງິນມາມອບໃຫ້ເນາະ. ເອົານີ້ ເອົາ ລູກນີ້ ນີ້ ບາດນີ້ ເອົານ້ອງຮັງເດີ ເອົາ 400,000 ກີບ ເອົາໄວ້ ອັນນັ້ນເດີ ໂອ້ຍ ເນາະ ເອົາ ເຫງົາແລ້ວ ລູກເມືອໄດ້ ລູກເມືອໄດ້ ໂອເຄຊະເນາະ ມີແຕ່ວ່າຫັ້ນແຫຼະພີ່ນ້ອງ ໃຫ້ນ້ອງໆເພິ່ນພັກຜ່ອນກ່ອນເດີ ພີ່ກ່ອນມາ ນີ້ ນັ່ງເບິ່ງນີ້ບາດນີ້ ຮະ ຢາກອາບນ້ຳບໍ່ນ້ອງຮັງນີ້? ຍ່າງເມືອແລ້ວນອນ. ໂອ້ ຫາກະມາແຕ່ບ້ານແມ່ແລ້ວ ມາແລ້ວນອນເລີຍ. ໂອ້ຍ ເນາະ ໄປອາບນ້ຳເດີວັນນີ້ເດີ. ເອົາ ມີແຕ່ຫັ້ນແຫຼະນ້ອງຮັກ ອັນຝາກຂອບມຸກຂອບໃຈທາງອັນແມ່ເພິ່ນແດ່ ວ່າແມ່ໃຈດີກໍໄດ້ເດີ. ຫັ້ນແຫຼະເນາະ ຂອບຄຸນທາງແມ່ໃຈດີຫຼາຍໆເດີ ຂໍໃຫ້ແມ່ ນົມມື ນົມມື ນົມມື. ນີ້ ແມ່ຈະເວົ້າຫຍັງ? ຄວາມຍືນ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ. ຂໍໃຫ້ສຸຂະພາບຮ່າງກາຍແຂງແຮງ ຂໍໃຫ້ທຳທຸລະກິດຫຍັງ ຂໍໃຫ້ຈະເລີນຮຸ່ງເຮືອງເດີ. ສາທຸ. ຂອບຄຸນອ້າຍນຳ ແລະ ຂໍໃຫ້ອ້າຍຢູ່ດີມີແຮງ ໄປໃສມາໃສໃຫ້ສຳລານປອດໄພເດີ ມີຄົນແພງເດີ. ໂດຍ ໂອເຄເນາະ ຂອບຄຸນ FC ເບິດສູ່ຜູ້ສູ່ຄົນເດີ. ສາທຸ. ຫັ້ນແຫຼະເນາະ ກະມື້ອື່ນອ້າຍຊິເຂົ້າມາອີກຮອບໜຶ່ງເດີ. ນີ້ທາງແມ່ເພິ່ນຝາກມາແຕ່ກ່ອນໜ້າພຸ້ນແຫຼະພີ່ນ້ອງ ກ່ອນຍັງບໍ່ທັນໄດ້ເມືອ ແຕ່ວ່າຊິມາມອບໃຫ້ແລ້ວ ເຈົ້າບັດເດີນທາງໄປກ່ອນປຸບເລີຍ ແລ້ວກໍເລີຍບໍ່ທັນຊ້ຳພີ່ນ້ອງເອີຍເນາະ. ເອົາ ມີແຕ່ວ່າມື້ອື່ນລຸ້ນຊົມນຳກັນອີກວ່າຊິມີຫຍັງແດ່ມາມອບໃຫ້ທາງໜຸ່ມນ້ອຍເຮົາເນາະ. ມື້ນີ້ມັນຄ່ຳແລ້ວພີ່ນ້ອງ ເອົາເປັນເຄັດໆດີກວ່າເນາະ ເພາະວ່າທາງພີ່ໃຈດີເນາະ ເພິ່ນກະທີ່ເຄີຍຊົດຊ່ອຍ ແລ້ວເພິ່ນຕິດຕໍ່ມາ ແລ້ວເພິ່ນໃຫ້ທາງບ່າວຊຽງຫັ້ນແຫຼະພີ່ນ້ອງເນາະ ເປັນສະພານບຸນໃຫ້ ແລ້ວກະກັບມີກ່ອງປິດສະໜານຳແດ່ ຈັກຊິແມ່ນຫຍັງພີ່ນ້ອງ ຕິດຕາມເບິ່ງນຳກັນເນາະ. ໄປ ບາຍບາຍ ບາຍບາຍ ບາຍເດີ ບາຍເດີ. ກິນອີ່ມແລ້ວກໍນັ່ງ ລົງເມືອກ່ອນບາດນີ້ເດີ. ເອົາເງິນໄປ ໂອ້ ເງິນຊື້ນົມເດີ. ເນາະ ເອົາບໍ່ຂະໜົມ ໃຫ້ວ່າ ຈຳເອົາ ອັນນີ້ບໍ່ເອົານີ້ ຂອງລຸງອັນນີ້. ອ້າຍໃສ່ນ້ຳ ບໍ່ໄດ້ ບໍ່ເອົາ ບໍ່ເອົາ ບໍ່ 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 ອ້າຍບໍ່ເອົາ ໃສ່ນ້ຳມັນ ບໍ່ເອົາ ເອົາ ເຮັດໄດ້ບໍ່ ຄັນອ້າຍບໍ່ໄດ້ມາຈັກເທື່ອໄດ໋ ເອົາເດີ. ບໍ່ ບໍ່ ໃສ່ນ້ຳມັນ ອັນນ່າ ທາງແມ່ເພິ່ນໃຫ້ອ້າຍຢູ່ແລ້ວນີ້ນະ ບໍ່ເອົາອັນນີ້ເດີ ເອົາໄວ້ ບໍ່ເອົາ ບໍ່ເອົາເດັດຂາດເລີຍ. ຄັນເອົາລະຜິດກັນເລີຍເຮົາ ຄັນອ້າຍເອົາລະຜິດເດ້ ບໍ່ໄດ້ເດ້. ເຮົາລະເກັບໄວ້ເດີ ຢ່າຈຳເປັນ. ໄປເອົາລູກນອນບາດນີ້ເນາະ. ໃຫ້ແອວແລ້ວພີ່ນ້ອງເອີຍ. ໄປ ບາຍບາຍເຮົາ ມື້ອື່ນພໍ້ກັນໃໝ່ເດີ. ໂດຍ ໂດຍ ເອົາ ສະບາຍດີເນາະ. ໂອ້ຍ ພີ່ນ້ອງເອີຍເນາະ. ໂອ້ ກິນຢ່າງມີຄວາມສຸກລະເນາະ. ເອົາ ໄປ ໄປ ປິດປະຕູໄວ້ກ່ອນ ແນ່ກ່ອນ. ນ້ອງເພິ່ນຫາກະມາພີ່ນ້ອງເອີຍເນາະ. ໂອເຄເນາະ ບາດນີ້ກະຕາມນັ້ນແຫຼະພີ່ນ້ອງເນາະ ກໍຊິໄດ້ຈົບຄລິບລ່ຳລາອີກຄືເກົ່າຄືເດີມ. ມື້ອື່ນຈັ່ງຊິເຂົ້າມາຢ້ຽມຢາມຕາມຂ່າວໃໝ່ເນາະພີ່ນ້ອງເນາະ ທາງພະລັກນ້ອຍ ຈັກຊິມີຫຍັງແນວມາມອບໃຫ້ ຕິດຕາມເບິ່ງນຳກັນເນາະພີ່ນ້ອງເນາະ. ຈາກທາງຜູ້ໃຫຍ່ໃຈບຸນເພິ່ນຝາກມາໃຫ້ທາງບ່າວຊຽງນີ້ມາມອບໃຫ້ເນາະພີ່ນ້ອງເນາະ. ໄປເນາະ ລາພີ່ລານ້ອງໄປກ່ອນເດີເນາະ. ຂອບມຸກຂອບໃຈທາງຜູ້ໃຫ້ ແລ້ວກໍທາງຜູ້ຮັບ ທາງຜູ້ເບິ່ງຜູ້ແຍງນຳກັນເບິດສູ່ຄູ່ສູ່ຄົນເນາະ ທີ່ຕິດຕາມ ແລ້ວກໍເປັນກຳລັງໃຈໃຫ້ເນາະພີ່ນ້ອງເນາະ. ບາຍບາຍເດີພີ່ນ້ອງເດີເນາະ ເບິດສູ່ຄູ່ສູ່ຄົນເນາະ. ສະບາຍດີ ສະບາຍດີພີ່ນ້ອງເນາະ.